ຂຽນປີໄວ້ຢູ່ເທິງນະ 1924. 18 ອາຍຸປະມານເກືອບ 100 ປີ ປະມານ 70 ຍ່າງເຂົ້າໄປເບິ່ງ ເຂົ້າໄປກາບເພິ່ນກ່ອນທຸກຄົນ. ວັດຫຼວງປາກເຊ. ສະບາຍດີກັນເບິດສູ່ຜູ້ສູ່ຄົນ. ຕອນນີ້ເຮົາຢູ່ທີ່ ໂຊນແຄມຂອງປາກເຊທຸກຄົນ ຢູ່ທີ່ດີ ພໍດີບ່ອນນ້ຳເຊກັບນ້ຳຂອງບັນຈົບກັນຢູ່ທາງໜ້າເຮົານີ້ ຖືວ່າເປັນຈຸດທີ່ວ່ານ້ຳຂອງກັບນ້ຳເຊບັນຈົບກັນ ນ້ຳເຊໄຫຼມາຕື່ມນ້ຳຂອງຢູ່ບ່ອນນີ້. ເຮົາຊິເຫັນວ່າມັນເປັນວັກ ນ້ຳເຊຈະສູງກວ່ານ້ຳຂອງໜ້ອຍໜຶ່ງນີ້ ໄຫຼໂຕນມາໃສ່ນ້ຳຂອງ. ເຮົາກໍມາລົງ ຂີ່ລົດຈາກນະຄອນຫຼວງວຽງຈັນມາລົງຢູ່ນີ້ທຸກຄົນ ຢູ່ຄິວຫຼັກ 2 ນີ້. ດຽວຊິພາທຸກຄົນຍ່າງຊົມເມືອງ ພາທຸກຄົນຍ່າງຊົມເມືອງໄປທາງນັ້ນທຸກຄົນ. ບໍ່ໄດ້ມາປາກເຊໂດນ. ທາງນັ້ນມັນຈະເປັນແຄມຂອງ ບ່ອນທາງຍ່າງ ເຂົາເຈົ້າຍ່າງເລາະຫຼິ້ນນັ້ນແຫຼະ ແຕ່ວ່າໜ້າຈະບໍ່ໄດ້ຍ່າງໄປ. ຄັນບາງເທື່ອຢູ່ຕອນແລງ ດຽວຊິພາຊົມແຖວເຂດແຄມຂອງ ແຕ່ຕອນນີ້ຊິພາທຸກຄົນຍ່າງເຂົ້າໄປຊົມເມືອງ ຫາກິນເຂົ້າ ກິນເຂົ້າປຽກແຊບໆ ເຂົ້າປຽກ ກິນເຝີແຊບໆ. ດຽວຍ່າງເຂົ້າໄປພຸ້ນທຸກຄົນ ຍ່າງຜ່ານຄິວໂຕເຮົາລົງມາ. ບັນຍາກາດດີມື້ນີ້ ຕອນນີ້ເວລາ 7 ໂມງປາຍເຊົ້າ 7 ໂມງປາຍໆໜ້ອຍໜຶ່ງ. ບັນຍາກາດດີ ຝົນຕົກເມື່ອຄືນນີ້ ເຢັນສະບາຍ. ຊາວເມືອງກໍຍັງບໍ່ທັນຕື່ນ ຕອນນີ້ຍັງບໍ່ທັນມີລົດຫຼາຍ. ດຽວຍ່າງເລາະເບິ່ງເລາະຊົມເມືອງນຳກັນທຸກຄົນ. ບໍ່ໄດ້ຍ່າງເລາະຊົມເມືອງປາກເຊກັນ ຖືວ່າ 3 ປີແລ້ວນີ້ 3-4 ປີລະ. ດຽວເບິ່ງກັນ. ໂອ້ ຢູ່ປາກເຊນີ້ກະມີລົດອັນນີ້ໄດ໋ນີ້ ມີລົດໄຟຟ້າແບບສະແກນຈ່າຍນີ້ນະ ມີລົດແບບສະແກນຈ່າຍ. ຕົວນັ້ນເປັນຮ້ານກາເຟ ແຕ່ເຮົາຍັງຊິບໍ່ທັນກິນດອກ ຕອນສວຍຍັງຊິກິນ. ບັນຍາກາດດີ. ພາທຸກຄົນຍ່າງຊົມເມືອງກ່ອນ. ຍາມເຊົ້າໆກໍຊິປະມານນີ້ທຸກຄົນ. ຄັນມາຍາມກາງຄືນແຖວນີ້ມັນກໍເປັນບາເບິດເດ້. ຄົນ ໂອ້ ຍ່າງໄປຊອຍນີ້ກັນ ຍ່າງໄປທາງຄິວເອົາ ມັນຊິມີຕຶກອາຄານງາມໆ ໃຫ້ຫຼາຍໆຄົນເບິ່ງນຳກັນ. ເປັນບາເດ້. ຍ່າງເລາະຊົມເມືອງກັນ. ແຖວນີ້ກໍຊິມີ ຍັງມີກິ່ນອາຍຂອງຄວາມເປັນເມືອງເກົ່າຢູ່ໃນເຂດນີ້. ມັນຈະຕໍ່ເນື່ອງກັບທາງໄປແຖວອະນຸສາວະລີ ໄປຫໍຫຼັກເມືອງນະທຸກຄົນ. ດຽວຍ່າງໄປພຸ້ນຈັ່ງຊິຖ່າຍຕໍ່ ເພາະວ່າແຖວນີ້ເຮົາຖ່າຍແລ້ວເມື່ອກີ້. ນີ້ເຮືອນຈຸດນີ້ ຊິມີຕຶກອາຄານເກົ່າແລ້ວກໍໃໝ່ປົນກັນ. ໂຕນີ້ເຂົາເຈົ້າມ້າງ ຣີໂນເວດໃໝ່ບໍ່ ຫຼືຈັ່ງໃດ? ມັນເປັນຕຶກເກົ່າເລີຍ. ງຽບໆ ທາງໜ້າເຮົາເປັນຕະຫຼາດໂອທັອບ. ຕະຫຼາດໂອທັອບ ຕຶກເປັນຕຶກສາມຊັ້ນ ສະໄໝປີ 2007 2008 ນີ້ລະ ຄົນຮິດກັນເດ້ ເມື່ອປະມານ 15 ປີກ່ອນນີ້ ຖືວ່າເປັນຫ້າງເປີດໃໝ່ຢູ່ໃນປາກເຊ ສຳລັບຕຶກໂອທັອບ. ອາກາດແບບນີ້ກະເປັນຕາຢູ່ເດ້ປາກເຊ. ໂອ້ ທາງມີອາເມຊອນ ອາເມຊອນໃຫຍ່ເລີຍ ທາງ. ເດ້ ຕຶກອາເມຊອນ ຕຶກຕະຫຼາດໂອທັອບ ເປັນຕຶກສາມຊັ້ນ ທາງໃນກໍມີບັນໄດເລື່ອນຢູ່ທາງກາງນະ. ມາເບິ່ງຍາມເຊົ້າແບບນີ້ກໍງຽບໆຢູ່ ປາກເຊ. ເບິ່ງຍາມກາງຄືນນີ້ເລື່ອງໜຶ່ງເດ້. ເຂົາເຈົ້າຍັງບໍ່ທັນລຸກ. ໜ້າຈະແມ່ນ ໂຕນີ້ເປັນໂຮງແຮມ ຫົກຊັ້ນນະ. ໂອ້ ພຸ້ນນະ ແມ່ນລະ. ໂຕນີ້ເປັນຄາເຟນະ ງາມ ເປັນຕຶກຊົງຝຣັ່ງ ເປັນຕຶກເກົ່າ. ທາງນີ້ກໍມີທະນາຄານ ມີຮ້ານມືຖື. ເຮົາກໍຊິຍ່າງຫ່າງໆແດ່ ເພື່ອໃຫ້ມັນເຫັນຕຶກນີ້ທຸກຄົນ. ຍັງເປັນຕຶກໂຄງເກົ່າແບບສວຍງາມຢູ່ ມີຄວາມເປັນເມືອງເກົ່າ. ຍາມເຊົ້າຜູ້ເຖົ້າເຂົາເຈົ້າກິນກາເຟ. ໂອ້ ງາມໆ ຍາມເຊົ້າ ສະພາກາເຟຜູ້ເຖົ້າ ມັນຍັງກິນແບບເກົ່າ. ຢູ່ວຽງບໍ່ເຫັນລະ ສະໄຕຜູ້ເຖົ້ານັ່ງກິນກາເຟໂຊກັນ. ແຕ່ກ່ອນລຸ້ນພໍ່ກໍຖືວ່າກິນແບບນີ້ລະ. ປັດຈຸບັນນີ້ໝູ່ຄູ່ລາວກໍລົ້ມຫາຍຕາຍຈາກໄປ ກໍບໍ່ເຫັນມຸມແບບນີ້ລະ. ໂອ້ ຢູ່ນີ້ກໍໜ້າຈະເປັນແບບ ເປັນບາບໍ່ນີ້? ເປັນຮ້ານບາເດ້ນີ້. ງຽບແທ້ວະ ກໍເປັນຕຶກເກົ່າຕົວນີ້. ນີ້ຕຶກຕົວນີ້ທຸກຄົນ ອາດດີ ອາດສຸດຕຶກນີ້. ມາຕອນເຊົ້າໆຈັ່ງຊີ້ ໂອ້ ປີສ້າງນີ້ໜ້າຈະແມ່ນ 1924 ໄດ໋ຕຶກນີ້. ເຫັນບໍ່ ເຂົາເຈົ້າຂຽນປີໄວ້ຢູ່ເທິງນະ 1924. ງາມຂະໜາດ. ເມືອງເກົ່າທຸກຄົນ. ແຕ່ກໍງຽບແຮງ 7 ໂມງປາຍແລ້ວ ງຽບໆຢູ່. ດຽວຍ່າງໄປເບິ່ງຫໍຫຼັກເມືອງກັນທຸກຄົນ. ນີ້ ເມືອງເກົ່າປາກເຊມື້ນີ້. ໂອ້ ປ້າຍໂຕນີ້ ປ້າຍອາດແບບເກົ່າເລີຍ ບໍລິສັດເຊໂດນ ຂາອອກຂາເຂົ້າ. ໂຕນີ້ເປັນຕຶກຮ້ານເສື້ອໄໝ ຮ້ານເຄື່ອງໄໝໂຕນີ້. ດຽວຍ່າງໄປທາງນັ້ນທຸກຄົນ. ໂຕທາງໜ້າເຮົາເປັນຕຶກສະຖາບັນຈີນແຂວງຈຳປາສັກ. ດຽວຍ່າງໄປເບິ່ງ. ເປັນຕຶກເກົ່າ ທາງນັ້ນກໍເປັນຕຶກເກົ່າທາງນັ້ນ. ງາມສະອາດຢູ່ບ່ອນນີ້ ຖືວ່າບ່ອນນີ້ເຂົາເຈົ້າອະນຸລັກໄດ້ດີ ຕຶກເກົ່າ ຕຶກງາມ. ຕຶກທາງໜ້າເຮົານີ້ມັນເປັນຄາເຟທຸກຄົນ ຄາເຟ 1918 ຄາເຟ. ໂຕນີ້ເປັນຕຶກສະຖາບັນຈີນປະຈຳແຂວງຈຳປາສັກ. ໂຕນັ້ນເປັນຫໍຫຼັກເມືອງນັ້ນ ຫໍຫຼັກເມືອງປາກເຊ. ດຽວຍ່າງມາທາງຮ່ອມນີ້ກັນທຸກຄົນ ຊິມີຕຶກເກົ່າໃຫ້ເຮົາເບິ່ງຫຼາຍບໍ່? ຍ່າງເບິ່ງໄປທາງ ເຂົາຈະແຕ່ງແບບອາດໆນະ ໂຊນ ຕຶກຊົງເກົ່າ. ຍ່າງມາທາງຫໍຫຼັກເມືອງກັນທຸກຄົນ. ດຽວຊິຍ່າງໄປ ອອກໄປທາງຫັ້ນເບິ່ງ ຊົມເມືອງໄປທາງນັ້ນ ຫາກິນເຂົ້າ ກິນເຝີແຊບໆ. ອໍ ທາງນັ້ນວັດຫຼວງ. ດຽວຍ່າງເຂົ້າໄປຊົມວັດຫຼວງກັນທຸກຄົນ. ເຂົ້າໄປຊົມວັດຫຼວງກັນ. ສຳລັບປາກເຊນີ້ກໍຊິບໍ່ຊຳນານປານໃດ ມາເປັນເທື່ອ ເຮົາບໍ່ໄດ້ຢູ່ປະຈຳ. ນີ້ຫໍຫຼັກເມືອງ ສວນຫໍຫຼັກເມືອງເພິ່ນ ທ່ານເປັນວັດຫຼວງ. ປາກເຊ ປາກເຊ. ດຽວເຂົ້າມາເບິ່ງວັດຫຼວງນຳກັນທຸກຄົນ. ບໍ່ຮູ້ວ່າເປັນວັດດຽວກັນຫຼືບໍ່ ທີ່ວ່າເຮົາເຫັນຢູ່ທາງຂ້າມບ່ອນຂົວນ້ຳເຊນະ ໂຕນີ້ບໍ່? ແຕ່ກ່ອນນີ້ເປັນສີຂາວເດ້ ຈື່ໆ ແຕ່ວ່າເຂົາເຈົ້າມາທາສີ ທາແບບຄ້າຍໆວັດສີເມືອງ. ຍ່າງເຂົ້າໄປເບິ່ງ ເຂົ້າໄປກາບເພິ່ນກ່ອນທຸກຄົນ. ວັດຫຼວງປາກເຊ ວັດນີ້ກໍມີປະຫວັດຕຳນານເດ້ ກ່ຽວກັບເລື່ອງອັນນັ້ນ ເປັນວັດເກົ່າແກ່ ວັດເກົ່າແກ່ບູຮານ. ດຽວເຂົ້າໄປໄຫວ້ພະກັນກ່ອນທຸກຄົນ ໄປໄຫວ້ພະ ຈະມາເບິ່ງຊົມວິຫານ ອຸໂບສົດເພິ່ນຕ່າງໆ ເບິ່ງຫໍແຈກຫໍໄຕເພິ່ນ ຖືວ່າສວຍງາມນະ. ໄຫວ້ກ່ອນ ໄຫວ້ພະໃຫຍ່ກ່ອນ. ສວຍງາມ. ມາເບິ່ງບ່ອນນີ້ທຸກຄົນ ເປັນຫໍຕຶກເກົ່າ ແຕ່ກ່ອນໜ້າຈະເປັນໂຮງຮຽນບໍ ຫຼືຈັ່ງໃດ? ມີປະຫວັດເກົ່າແກ່ຍາວນານເດ້. ອົງການພຸດທະສາສະໜາສຳພັນລາວ ແຂວງຈຳປາສັກ ຫ້ອງການກຳມາທິການການຕ່າງປະເທດ. ລາຍເກົ່າ ປັດຈຸບັນເພິ່ນໄດ້ທາສີແລ້ວ ແຕ່ກ່ອນຈະເປັນສີຂາວໆ ແບບເກົ່າໆນະທຸກຄົນ. ປັດຈຸບັນນີ້ເພິ່ນທາເປັນສີເຫຼືອງ ສີທອງ ອາລາມ. ປະຫວັດກໍຢູ່ໃນສິລາຈາລຶກ ເປັນຕົວໜັງສືທຳ ເຮົາອ່ານບໍ່ເປັນ. ຍ່າງຊົມວັດຫຼວງກ່ອນ. ອົງພະຍານາກ. ໂອ້ ພະນີ້ສວຍງາມຂະໜາດ ພະພຸດທະຮູບຕິດໄຂ່ ເປັນພະຫີນສິລາແລງເດ້ນີ້ ເປັນໄຂ່ແລ້ວແຮ່ງງາມ ດຳແບບເປັນສີດຳດ້ານ ສວຍງາມຂະໜາດ. ທຸກຄົນໄປເລາະຊົມອີກຈຸດອື່ນ. ໂອ້ ຍ່າງອອກທາງນີ້ ທາງຫຼັງຊິເປັນນ້ຳເຊເລີຍ. ດຽວສວຍໆ ຈັ່ງໄປກິນກາເຟຢູ່ຮ້ານ 1971. ໂອ້ ທຸກຄົນ ທາດໃຫຍ່ທີ່ເຮົາເຫັນນີ້ເປັນທາດຂອງລັດຖະມົນຕີເກົ່າເດ້ນີ້ ຕັ້ງແຕ່ສະໄໝລາຊະອານາຈັກລາວ ຜູ້ແທນລາຊະດອນ ຕັ້ງແຕ່ປີ 1952 ຕະຫຼອດເຖິງວັນມໍລະນະກຳນີ້ ນາຍົກລັດຖະມົນຕີແຕ່ປີ 1954 ເຖິງປີ 1956 ຮອງນາຍົກລັດຖະມົນຕີ ລັດຖະມົນຕີກະຊວງມະຫາດໄທ ຍັງໃຊ້ຄຳວ່າມະຫາດໄທເນາະ ແຕ່ກ່ອນ ມະຫາດໄທກໍໜ້າຈະແມ່ນກະຊວງພາຍໃນເນາະ ໜ້າຈະແມ່ນກະຊວງຍຸຕິທຳ ແລະ ກຳມາທິການນະ ແຕ່ປີ 1959 ຕະຫຼອດເຖິງວັນມໍລະນະກຳ ບ້ານມ່ວງ ເມືອງປາກເຊ ວັນທີ 12 ເກີດເນາະ ວັນເກີດຕົວນີ້ 1904 ມໍລະນະກຳມັນປີ 1959. ອອກໄປເບິ່ງຈຸດອື່ນກັນທຸກຄົນ. ຊິຍ່າງເລາະໄປທາງນີ້ທຸກຄົນ ໄປຫາເລາະກິນເຝີແຊບກ່ອນ ຫາເລາະກິນເຝີ ກິນເຂົ້າປຽກແຊບໆກ່ອນ. ຖາມເຂົາເຈົ້າວ່າບ່ອນໃດເປັນເຝີດັງ. ໂຕນີ້ຈະເປັນເສັ້ນທາງຂຶ້ນໄປພຸ້ນລະ ທາງອີ່ຫຍັງເກາະ ເຂົາເອີ້ນ ຍ່າງເຂົ້າມາໂຊນເມືອງເກົ່າ. ເລາະຫາກິນເຝີ. ນີ້ເຮົາຊິຂ້າມທາງ. ໂອ້ ບ່ອນນີ້ກໍມີຕຶກເກົ່ານີ້ ງາມຂະໜາດ ຕຶກນີ້ທຸກຄົນ. ຢູ່ນີ້ມັນຈະມີຮ້ານອາຫານ ມີຄາເຟເດ້ ຕາມທີ່ຈື່. ນີ້ເດ້ ມັນກໍເປັນຕຶກຊົງຝຣັ່ງ ນີ້ເປັນຕຶກເກົ່າ. ໂອ້ ໂຕນີ້ສ້າງຕັ້ງແຕ່ປີ 1938. ອາຍຸປະມານເກືອບ 100 ປີ ປະມານ 70 ປາຍປີ 72 ປີ ອາຄານນີ້. ປົກຄອງບ້ານທ່າຫຼວງ. ໂອ້ ຫ້ອງການບ້ານທ່າຫຼວງ ນີ້ເດ້. ໂຕນີ້ມັນເປັນຮ້ານເບຍ ຮ້ານອາຫານ ເປັນແບບວິນເທດ ຍຸກ 90. ງາມເດ້ບ່ອນ ເປັນຊົງຝຣັ່ງ ຊົງຫວຽດບ່ອນນີ້. ແຕ່ກ່ອນຄົນຫວຽດຢູ່ຫຼາຍຢູ່ປາກເຊ. ໂອ້ ທາງມີຮ້ານເຝີບໍ່? ຫາຮ້ານເຝີກິນກ່ອນທຸກຄົນ. ໂອ້ ມີແຕ່ຄາເຟ ມີແຕ່ຮ້ານງາມໆ ໃນບ່ອນນີ້. ຜູ້ໃດມາທ່ຽວປາກເຊກໍມາທ່ຽວແຖວທ່າຫຼວງທຸກຄົນ. ໂຕນີ້ກໍເປັນຄາເຟນີ້ ເປີດແຕ່ເຊົ້າຢູ່. ຈົບງາມ ຈົບງາມ. ໂອ້ ນີ້ຮ້ານເຝີ ຮ້ານເຂົ້າປຽກນີ້. ເບິ່ງຫາກິນເຝີກ່ອນ ຈັ່ງຄ່ອຍວ່າກັນ. ດຽວຍ່າງກ່ອນ ຫາຮ້ານຄົນກິນຫຼາຍໆເບິ່ງ. ຫາຮ້ານຄົນນັ່ງກິນຫຼາຍໆ ຫາຮ້ານແຊບໆເບິ່ງ ຮ້ານດັງ ປາກເຊ.